ເກດເປັນກິມໃຫ້ຕາເຈາະ. ເອົາແຊັງເມັດນະຮະຕາ. ຂ້ອຍມາ Made in five, made in five. ເຮີ້ຍ ຂາດແມ່ ຂ້ອຍຊິຕີເຈົ້າ. ຂ້ອຍມາແມ່ ສະຕິວ. ໄດ້ແລ້ວ ບໍ່ວ່າ ເອີ ຊິເຈົ້າຄິງກິນກັບບໍ່ສະຕິວ. ລອງເບິ່ງ ລອງເບິ່ງ. ຂ້ອຍເອົາຄິງ. ເຈັງ ເຈັງແລ້ວເຈົ້າເອີຍ ເຈັງແລ້ວ ເຈັງແລ້ວ. ບໍ່ກິນ ບໍ່ກິນ ເອົາມາ. ໂອເຄ. ເຮົາມາເບິ່ງເນາະ ໃນຕຳແໜ່ງນີ້ເນາະ ທີ່ໃນວິດີໂອນ້ອງໆນັກຮຽນກຳລັງພະຍາຍາມຫາຕາເຊັກເມດຢູ່ເນາະ. ຕາທີ່ຖືກຕ້ອງນີ້ແມ່ນຈະຕ້ອງຖອຍບິຊອບເນາະ ມາທີ່ຕາ D3 ມາຕານີ້ ແລ້ວຫຼັງຈາກນັ້ນເນາະ ບໍ່ວ່າສີດຳຈະເດີນແນວໃດເນາະ ເຊັ່ນວ່າຖ້າສີດຳເດີນມາຈັບເນາະ ເຮົາກໍຈຶ່ງຈະມີຕາໂດດຄິງໜີຂຶ້ນໄປເນາະ. ຖ້າຫາກວ່າສີດຳກິນເນາະ ເຮົາກໍຈະໂດດມ້າໄປ ແລ້ວເຮົາຈະໄດ້ຈັງຫວະ. ບໍ່ວ່າສີດຳຈະເຮັດຈັ່ງໃດ ມ້າຂອງເຮົາມັນກໍຈະກະໂດດໄປເຊັກເມດເນາະ ໄດ້ຢູ່ທີ່ຕາ G3 ເຊິ່ງວ່າເຮົາພໍດີໄດ້ຕາເດີນທີ່ເຮົາຈະໂດດໄປໄດ້ ແລ້ວກໍເຊັກເມດ. ແຕ່ວ່າຖ້າສົມມຸດວ່າສີຂາວບໍ່ເດີນຕານີ້ເນາະ ຖ້າສີຂາວກິນເນາະ ກໍຈະສະເໝີເນາະ ຫຼືວ່າຖ້າສີຂາວບໍ່ເຮັດແບບນີ້ເນາະ ຖ້າສີຂາວເດີນຕາອື່ນ ເຊັ່ນວ່າເດີນມ້າເນາະ ສີດຳກໍຈະກິນເຂົ້າມາເຊັກ ແລ້ວຫຼັງຈາກທີ່ຖອຍໄປນີ້ ມ້າຂອງເຮົາມັນຈະຖືກແທຣັບເນາະ ມ້າຂອງເຮົາມັນຈະບໍ່ໄດ້ຈັງຫວະໃນການກະໂດດໄປຮອດຕາ G3 ເພາະວ່າບິຊອບຂອງສີດຳເນາະ ຈະມາຕາ D3 ເນາະ ແລ້ວອັນເຮັດໃຫ້ມ້າຂອງເຮົານີ້ໂດດໄປຕາໃດກໍບໍ່ໄດ້ເນາະ. ສົມມຸດວ່າເຮົາພະຍາຍາມທີ່ຈະໂດດໄປຕາອື່ນ ກໍຈະມີຕາແບບ ເຊັ່ນວ່າ Bishop E4 ເນາະ ແລ້ວກໍເຊັ່ນວ່າຕາ Bishop E4 ເນາະ ແລ້ວກໍເຮັດໃຫ້ມ້າຂອງເຮົານີ້ມັນຫາຕາໂດດໄປບໍ່ໄດ້. ສຸດທ້າຍມ້າຂອງເຮົາມັນຈະກະໂດດໄປບໍ່ໄດ້ ຈະບໍ່ມີຈັງຫວະໂດດໄປຮອດຕາ G3 ເພາະວ່າຕາບິຊອບສີຂາວຈະພະຍາຍາມລັດທາງເອົາໄວ້ໝົດ ແລ້ວກໍຈະສະເໝີ. ເພາະສະນັ້ນຕາທີ່ຖືກຕ້ອງກໍຄືຈະຕ້ອງຖອຍບິຊອບມາຕາ D3 ແລ້ວຫຼັງຈາກນັ້ນຖ້າວ່າສີດຳເນາະ ພະຍາຍາມຈະຍົນໃຫ້ກິນ ເຮົາກໍຈຶ່ງໂດດຄິງຂຶ້ນໄປຕາ F2 ເພື່ອກັນຕາເຊັກເນາະ. ອັນນີ້ກໍຄືໄອເດຍໃນການເອົາຊະນະຂອງສີຂາວ.